ເຈົ້າບໍ່ມີທາງເຂົ້າໃຈເລີຍວ່າ ຄົນທີ່ບໍ່ມີໃຜຄຽງຂ້າງເລີຍ, ບໍ່ມີຄົນຄອຍຊຸກຍູ້ສົ່ງເສີມ, ບໍ່ມີຄົນຮັບຟັງ, ບໍ່ມີຄົນເຂົ້າໃຈ, ບໍ່ມີຄົນຄອຍໃຫ້ຄຳປຶກສາ ຫຼື ບໍ່ມີໃຜເລີຍທີ່ຍາມເຮົາຕົກຕ່ຳແລ້ວເຂົາຈະຫັນໜ້າມາຊ່ວຍເຫຼືອເຈົ້າ. ເຈົ້າຮູ້ສຶກແມ່ນບໍ່ວ່າຄວາມຮູ້ສຶກແບບນັ້ນຫັ້ນມັນເຈັບປວດສ່ຳໃດ? ດັ່ງນັ້ນ, ເຈົ້າຫຼຽວຊ້າຍຫຼຽວຂວາ ແລ້ວເຈົ້າເຫັນໜ້າທຸກຄົນໃນຄອບຄົວ, ເຈົ້າຍັງເຫັນລູກຕົນເອງ, ເຈົ້າຍັງມີໂອກາດຢູ່ກັບຄົນທີ່ເຈົ້າຮັກ. ເຈົ້າຮູ້ບໍ່ວ່ານັ້ນແຫຼະ ເຈົ້າໂຊກດີທີ່ສຸດເລີຍ. ແລ້ວບາງທີເຈົ້າອາດຈະຢູ່ກັບຄົນໃນຄອບຄົວ ອາດຈະມີຜິດຖຽງກັນແດ່ ທັງຄຳເວົ້າ, ອາລົມ, ແຕ່ຖ້າໃຫ້ອະໄພກັນໄດ້ກໍໃຫ້ອະໄພກັນເຖາະ, ເພາະເຈົ້າບໍ່ຮູ້ເລີຍວ່າເຈົ້າຈະຢູ່ນຳກັນໄປຮອດມື້ໃດ. ຕອນຍັງມີຊີວິດຢູ່, ຈົ່ງຮັກກັນໄວ້, ແລ້ວເຈົ້າຈະບໍ່ເສຍໃຈພາຍຫຼັງ.